ບາຍດີ, ມື້ນີ້ຂ້ອຍກໍມາຢູ່ທີ່ງານບຸນບັ້ງໄຟບ້ານຊອກວາງເນາະ. ມື້ນີ້ກໍເປັນງານບຸນປະຈຳປີຂອງຊອກວາງ ເປັນບຸນບັ້ງໄຟ. ກ່ອນໜ້ານີ້ກໍໄດ້ມີລາຍງານໄປແລ້ວເນາະ ຢູ່ແຂວງສະຫວັນນະເຂດເຮົາ ແລ້ວກໍບໍ່ຮູ້ວ່າງານບ້ານຊອກວາງນີ້ເປັນງານທີເທົ່າໃດຂອງແຂວງ. ກະງານມື້ນີ້ຂ້ອນຂ້າງວ່າຄຶກຄື້ນເນາະ ເດັກນ້ອຍຜູ້ໃຫຍ່ ເຫັນເຂົາເຈົ້າຫຼິ້ນໂຕດຳ ແລ້ວກໍຄຶດມ່ວນ ຢາກລົງໄປຫຼິ້ນນຳຢູ່ເດ້ ແຕ່ວ່າມາຖ່າຍຄລິບໃຫ້ຊຸມເຈົ້າເບິ່ງ ບໍ່ຫຼິ້ນກໍແລ້ວກັນ.ລ່າສຸດບັ້ງໄຟແຕກເກືອບຖືກຫົວ. ໂອ້ ໂອ້ຍ ໂຕນີ້ແຕກຄາມືລາວເລີຍເນາະຊຸມເຈົ້າ. ບໍ່ຮູ້ວ່າລາວຊິເຈັບຫຼາຍບໍ່ ໂຕນີ້ຂໍຢ່າໃຫ້ເຈັບເດີ ຢ່າສູ່ໃຫ້ຖືກລາວກໍແລ້ວກັນ. ໂຕນີ້ກໍບໍ່ຮູ້ວ່າຊິເບິ່ງໂຕໃດກ່ອນເນາະ ຊິເບິ່ງຄົນຕົກນ້ຳ ຫຼືຊິເບິ່ງບັ້ງໄຟ. ອັນນີ້ກໍເອີ້ນວ່າຕົກຊະເນາະ ໂຍນ ຫຼັງຈາກຕົກລົງນ້ຳກໍເອົາຂຶ້ນມາຊຸບດິນ ເອົາໄປທອດຕໍ່ບາດນີ້. ເອີ ໂອເຄ ລົງນ້ຳໄດ້ຊຸບດິນ. ໂອເຄ ເຮົາມາເຫັນແປງລ່າງເນາະ ສີຟ້າເປັນສີຂ້ອນຂ້າງທີ່ວ່າຂ້ອຍມັກເລີຍເນາະ ຕອນຍັງນ້ອຍມັກເບິ່ງກໍມັກສີຟ້າ ແລ້ວກະແປງລ່າງເພິ່ນມີບັ້ງໄຟເນາະ ມາຈູດບັ້ງໄຟ ມາລຸ້ນນຳກັນວ່າບັ້ງໄຟເພິ່ນຊິຂຶ້ນສູງໄດ້ສ່ຳໃດຫັ້ນນະ. ຕູມຈ້າ. ມາເບິ່ງບັ້ງໄຟຂອງທີມນີ້ເນາະ ກ່ອນເພິ່ນຊິຈູດກະມີການຫວ່ານເງິນກ່ອນຫັ້ນນະ. ໄລ່ເກັບເງິນມ່ວນເດ້ຊຸມເຈົ້າ. ຂ້ອຍໄປບຸນບັ້ງໄຟຫຼັກ 35 ປີກາຍນີ້ ໂອ້ ຂ້ອຍໄດ້ເຕັມກຳມືເລີຍ ແບບໂຄດຄັກຫັ້ນນະ. ອ້າວ ສຸດຫຼໍ່ຂອງງານເດ້ນີ້. ສຳລັບເອື້ອຍໆຄົນໃດຢາກໄດ້ກໍໄປຂໍເອົານຳພໍ່ນຳແມ່ເຂົາໄປລ້ຽງໄວ້ເດີ. ສຳລັບມື້ນີ້ກໍຕັ້ງໃຈມາຖ່າຍຄລິບໃຫ້ເບິ່ງໂດຍສະເພາະເນາະ ເພາະວ່າຂ້ອຍກໍບໍ່ໄດ້ແປກອີ່ຫຍັງ ເພາະວ່າຂ້ອຍມາເກືອບທຸກປີນະ ກະສ່ຳວ່າເກືອບແມ່ນບຸນບ້ານຕົວເອງດ້ວຍຊ້ຳ ສ່ຳວ່າ. ທີ່ຢູ່ກັນມາເບິດມື້ແລ້ວເນາະ ຮອດຕອນນີ້ກະເກືອບ 5-6 ໂມງໄດ້ແລ້ວ ກະພາກັນເລີກຈູດບັ້ງໄຟ ກະກັບໄດ້ບັດນີ້.